ພໍ່ເນາະ ສະໄນເນາະ. ໂດຍ ສະໄນ. ເອົາລອງເປົ່າເບິ່ງ ໂດຍ ລອງເປົ່າເບິ່ງພໍ່. ເປົ່າເບິ່ງບໍ່? ເປົ່າເບິ່ງ. ໂອ້ ຄັກໆ. ອັນກະຊັ້ນວ່າຊິໄດ້ປ່ຽນນະ ເພາະວ່າລົດຍັງບໍ່ທັນມາ ຊິໄດ້ເອົາລຳໂພງຂຶ້ນນະ ເອົາລຳໂພງຂຶ້ນ ຄະນະໂນຊາເນາະ ລຳໂພງນະ. ສະບາຍດີທຸກຄົນ ມື້ນີ້ນະ ເປັນມື້ບຸນນັ້ນບັ້ງໄຟ ເມືອງພີນ ແຂວງສະຫວັນນະເຂດ ຢູ່ທີ່ບ້ານອາຈານ ບ້ານບ່າວບິນລີຫັ້ນລະ. ມື້ນີ້ເຮົາຊິໄປຫຼິ້ນບຸນບັ້ງໄຟ ດຽວເຮົາໄປພໍ້ກັນຢູ່ພຸ້ນເດີ. ດຽວມັນຊິມີແບບໃດແດ່ ດຽວເຮົາຊິເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ ໄດ້ຮັບຊົມນຳກັນເນາະ. ຕອນນີ້ກຳລັງແຫ່ເຂົ້າບ້ານ ຈູດກະຊິປະມານບ່າຍໂມງ. ໄປ ດຽວໄປນຳກັນເລີຍ. ໂອ້ ບໍ່ທິດເນາະພີ່ນ້ອງ ມີບັ້ງໄຟອີກໃດ໋ມື້ນີ້ ບໍ່ໄດ້ທຳມະດາເລີຍໃດ໋. ໂອ້ ດຽວໄປຈູດບັ້ງໄຟນຳກັນ. ຢ້ານໄດ້ລົງໜອງຂີ້ຕົມຢູ່ມື້ນີ້ ຄັນບັ້ງໄຟບໍ່ຂຶ້ນເລີຍ ລົງໜອງຂີ້ຕົມໄດ້ຢູ່ບ້ານນີ້ໄດ໋. ດຽວໄປເບິ່ງນຳກັນ ເບິ່ງນີ້ແຫຼະ ບາງທີກໍຊິປົກ. ໄປ ກຳລັງຊິເຂົ້າໄປໃນງານເລີຍ. ຈອດລົດໄວ້ຢູ່ເຮືອນບິນລີ ເຮົາກໍຊິໄດ້ເດີນທາງເຂົ້າໄປຕໍ່ເລີຍ. ໃຈຂອງເພິ່ນ ສາວນີ້ ເມືອລະ ສາວນີ້ ໂອ້ ສາວ ສະບາຍດີ ສະບາຍດີ ເມືອລະເຮີ້ຍ ກັບລະ. ໂອ້ ເບິ່ງເຂົາຈູດບັ້ງໄຟກ່ອນ. ໄປທຸກຄົນ ໄປນຳກັນ ໄປເຂົ້າໄປຮອດໃນ. ອັນນີ້ຄືງານບຸນບັ້ງໄຟບ້ານອາຈານ ເມືອງພີນ ແຂວງສະຫວັນນະເຂດ. ໂອ້ ມີຂາຍໝາກມ່ວງ. ສຽບສາວຫຼາຍເນາະທຸກຄົນ. ອັນນີ້ກໍຂາຍພວກເຄື່ອງຢູ່ຂອງກິນ. ດຽວຈັກໜ້ອຍອອກມາຊື້. ມັນມີສັດໝາກປຸ້ງນຳ ສັດໝາກປຸ້ງ ແລ້ວກໍມີພວກອີ່ຫຍັງ ຫຼາຍໆຢ່າງ ຂາຍເຄື່ອງຢູ່ຂອງກິນ. ກໍເລີຍອອກມາຫາຊື້ລູກຊີ້ນ. ຄົນຄ່ອນຂ້າງຈະຫຼາຍຢູ່ເດ້ຄົນນະ. ໄປທຸກຄົນ ໄປເບິ່ງບັ້ງໄຟກ່ອນ. ຕອນນີ້ນະ ຜູ້ຄົນກຳລັງຍ່າງໄປ. ຜູ້ຄົນກຳລັງຖືບັ້ງໄຟຊິເອົາໄປຈູດ. ຂໍອະນຸຍາດນຳຄັບເດີພີ່ນ້ອງເດີ ຈັດຂັນຫຍ້າແຕ່ລະວັດແຕ່ລະວັດແລ້ວຮຽບຮ້ອຍແລ້ວ ເຂົາມາອະຍາເສຍກ່ອນ ຈັ່ງຄ່ອຍທີມງານນ້ຳມົນເຮົາຈະຄ່ອຍຕາມຫຼັງເນາະພີ່ນ້ອງເນາະ. ໂນນແດງກັບອະນຸສັນຍາ ໄປ ເອົາຂຶ້ນເລີຍ ເບິ່ງນຳກັນ ບໍ່ເຫັນບໍ່? ໃສ່ລະຫາງຈູດບັ້ງໄຟຢູ່ໃສລະບາດນີ້? ຮະ? ເຫັນບໍ່? ຮ້ານຄ້າບໍ່ຄ່ອຍຫຼາຍປານໃດເດີທຸກຄົນເດີ. ປະມານ 10 ລົບແລ້ວມັ້ງ ກັບໄປກັບມາ. ດຽວເຮົາຊິເກັບພາບມຸມສູງໃຫ້ທຸກຄົນເບິ່ງເດີ ຮ້ານເສື້ອຜ້າ ງາມເລີຍ. ອັນນີ້ກໍເປັນປະເພນີເດ້ ອັນນີ້ເອີ້ນວ່າຕີຄ້ອງຕີກອງສະໄນ. ເອົາໃໝ່ເນາະ ເອົາປ່ຽນເລີຍ ຂໍປ່ຽນ ຂໍປ່ຽນ ເຊີນ ອັນນີ້ ມາທຸກຄົນນະ. ອັນກະຊັ້ນວ່າຊິໄດ້ປ່ຽນເນາະ ເພາະວ່າເງິນຍັງບໍ່ທັນມາ ຊິໄດ້ເອົາລຳໂພງຂຶ້ນເນາະ ເອົາລຳໂພງຂຶ້ນ ຄະນະໂດຊາເນາະ ລຳໂພງນະ. ສອງສ່ຽວເພິ່ນຊິແຂ່ງກັນເອງໃດ໋. ສອງສ່ຽວເພິ່ນຊິແຂ່ງກັນເອງໃດ໋ ເພິ່ນຊິແຂ່ງກັນເອງໃດ໋. ຈູດພ້ອມກັນບໍ່? ຈູດພ້ອມກັນໄລ່ກັນເລີຍ ໄດ້ບໍ່? ຈູດພ້ອມກັນເລີຍກໍໄດ້ ເປັນພ້ອມກັນເລີຍກໍໄດ້ນະ ເຮັດ ສຸເພິ່ນຢາກຂຶ້ນພ້ອມກັນອີກໃດ໋ ສອງສ່ຽວເດ້ ບໍ່ຕ້ອງຂຶ້ນນຳກັນເດ້. ຂຶ້ນພ້ອມກັນໄລ່ກັນເລີຍ ບໍ່ ໃຫ້ຂຶ້ນພ້ອມກັນເລີຍກໍໄດ້ ໄລ່ກັນຕໍ່ ຕໍ່ໃສ່ກັນເລີຍ ຂຶ້ນພ້ອມກັນເລີຍນະ. ຕົວນີ້ ຕົວນີ້ມັນມີແຕ່ ເອົາໃຫ້ສັນຍານໄດ້ຢູ່ນີ້ເດີ ໄປຈັບກ້ອງໃຫ້ ຍົກມືສັນຍານເດີ. ຜູ້ໃດ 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 ໃຫ້ສັນຍານມາທາງພີ້ເດີ ບາດນີ້ເດີ. ເຮັດບັ້ງໄຟນຳເດີ ຂອງມິລລີບໍ່? ຂອງມິລລີກັບອັນນັ້ນບໍ່? ມິລລີກັບ ສສງ ສະຫວັນນະເຂດ. ຂອງໃຜ? ບິລລີບໍ່? ບິລລີຢູ່ພາກຕາເວັນຕົກ ຕາເວັນອອກຂອງໃຜ? ເພາະວ່າຮ້ານບິລລີຢູ່ເບື້ອງໃດ? ບິລລີຢູ່ເບື້ອງຕາເວັນຕົກ. ຂອງໃຜເບື້ອງເໜືອ? ຂອງ ສສງ ສະຫວັນ ສສງ ສະຫວັນແດນຄຳເບື້ອງເໜືອ ພີ່ນ້ອງເນາະ. ເອົາສັນຍານຂຶ້ນພ້ອມກັນບໍ່? ເອົາ ຕຽມເລີຍສັນຍານ ໜຶ່ງ ສອງ ສອງ ໜຶ່ງ. ໄປແລ້ວ ຂອງບິລລີຢູ່ເບື້ອງຕາເວັນຕົກ. ສສງ ສະຫວັນແດນຄຳຢູ່ເບື້ອງຕາເວັນອອກ ພີ່ນ້ອງ ຂຶ້ນໄປເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ອ້າວ ບໍ່ມີໃຜໜີໃຜ ບໍ່ມີໃຜໜີໃຜ ຈີ້ເຂົ້າໄປ ຈີ້ເຂົ້າໄປ ຈີ້ເຂົ້າໄປ. ພີ່ນ້ອງເນາະ ຈາກຄ້າຍເຊຍຕຸ້ຍກັບເຊຍທິບ ພີ່ນ້ອງເນາະ ມີການ ດຽວຈະຖ່າຍຮູບໃຫ້ເດີ ພີ່ນ້ອງເດີ. ຫຼັງເວທີ ຫຼັງເວທີ ພີ່ນ້ອງ ຂອງໃຜ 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 ບໍ່ຮູ້ເລີຍພີ່ນ້ອງ. ສຶກສາອີກບໍ່? ໂອ້ຍ ໂອ້ ຂອງສຶກສາ ສຶກສາ ເອົາສຶກສາສອງ ໃຜ ໃຜ. ນີ້ຂອງບໍ່ທິດ ທີມງານເພິ່ນຕຽມຊິຈູດຈັກໜ້ອຍນີ້ແຫຼະ ເບິດລອບນີ້ກໍຄືໄດ້ຈູດເລີຍ. ໃຫ້ສັນຍານເດີ ພໍ່ບ້ານລາດເດີ ສຶກສາ ສຶກສາຢູ່ທາງເບື້ອງຕາເວັນອອກ ເຈົ້າ ຈານຄຳສົມມຸດເອີຍ ຊຸມຊິໄປຫ້ວຍອາໄກ່ບໍ່? ຕອນນີ້ກໍອັນນັ້ນເດີທຸກຄົນເດີ ຊິໄດ້ເອົາຂຶ້ນ ເຊຍບິລລີ ເຊຍບິລລີກັບເຊຍທິດ ແຂ່ງກັນເອງ. ກຳລັງລ້າງບັ້ງໄຟທຸກຄົນ. ໂອ້ຍ ກຳລັງລ້າງ ໂຕນີ້ແຫຼະ ຊິໄດ້ຈູດຈັກໜ້ອຍນີ້ໂລດແຫຼະ ຊິໄດ້ຈູດພວກນີ້ ນັ່ງຄັນເນາະ ມີປ້າຍບ້ານນຳເດ້. ເຊຍບິລລີ ໂອ້ ຂອງບິລລີເດ້ນີ້. ພີ່ເດີ ດຽວພາເຊຍສິນຕຽມນັບເດີ ເບິ່ງມື ໜຶ່ງ ສອງ ສາມ ເຊຍສິນໄປແລ້ວ ຫ້ວຍ ຄືເມືອທາງບ້ານທາງເຮືອນໄດ້ເຊຍສິນ. ລົງ ລົງ ຢ່າລົງຈັກເທື່ອເດີ ເຊຍສິນ ເຈ້ແບນເນາະ ເຊຍສິນຈາກບໍລິສັດຂົນສົ່ງຈຳກັດ. ບັດນີ້ມາຕໍ່ບັ້ງທີສອງ ແລ້ວພີ່ນ້ອງເນາະ ມາຕໍ່ບັ້ງທີສອງ ໄປທາງບ້ານເວີນວົງຄຳ ເຊຍສິນເລີຍ ຖືວ່າບໍ່ໄດ້ລົງທາງໃຕ້ ປາກເຊບໍ່ໄດ້ໄປແລ້ວ. ຖືວ່າບໍ່ໄດ້ກັບບ້ານເມືອງນອນແລ້ວບັດນີ້ ໜຶ່ງ ສອງ ສາມ ຂອງເຊຍດອນ ເປັນຈັ່ງໃດເຊຍດອນ? ມືປຽກ ມືປຽກ. ໂອ້ຍ ທຸກຄົນເອີຍ ຍໍເຂົ້າຍໍນ້ຳອີກນະ ເບິ່ງແດ່ ຍໍເຂົ້າຍໍນ້ຳອີກ. ເອົາ ຍົກເດີ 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 ກິນຕາມວິຖີຊີວິດເລີຍ. ມາເຈີບ່າວລັດທຸກຄົນ ດ້ວຍຄວາມບັງເອີນໄດ້ ບໍ່ໄດ້ນັດກັນໃດ ມາເຈີບ່າວລັດ ຄົນເດີນທາງ ດີເດ້ ຂອງດີ ໄດ້ບັ້ງໄຟບັ້ງໜຶ່ງ. ສະບາຍດີເດີ ສະບາຍດີ ສະບາຍດີທຸກຄົນ. ເຮົານັ້ນ ໄດ້ບໍ່? ອັນນີ້ເປັນບ້ານບ່າວບິລລີນະ ບ້ານບ່າວບິລລີ. ໄດ້ບໍ່? ໄດ້ບໍ່? ໄປໄດ້ມາເດີ. ຖ້າເບິ່ງວ່າຊິໄດ້ຫຼືບໍ່ໄດ້ ອີກເທື່ອໜຶ່ງເນາະ. ນີ້ ອັນນີ້ບ່າວບິລລີ ຄົນຫຼໍ່ເດ້ ປະຈຳບ້ານເລີຍ. ເຮົາພາກັນມາຖ່າຍຄລິບ ທີ່ຈິງເຮົາບໍ່ໄດ້ຄ່ອຍມາໃນງານແບບນີ້ນະ ເຂົາບໍ່ຄ່ອຍຖ່າຍເດ້. ໂອ້ ຈາໂດຍງະ ກິນເຂົ້າເລີຍທຸກຄົນ. ທີມງານເຮົາບໍ່ໄດ້ແຂ່ງບໍ່? ແຂ່ງກັນແມ່ ບິລລີ ບິລລີກຳລັງຕຽມອຸປະກອນ. ຜູ້ໃດກັບຜູ້ໃດນີ້ນະ? ສາມບັ້ງແຂ່ງພ້ອມກັນເລີຍບໍ່? ຄືພ້ອມກັນເລີຍເນາະ ສາມບັ້ງເນາະ ສາມບັ້ງ ຄືພ້ອມກັນເລີຍ. ຂອງຂ້ອຍໃຫຍ່ ຮະ? ບັ້ງເທົ່າໃດນີ້? ບໍ່ ບັ້ງເທົ່າໃດ? ລ້ານສອງ ລ້ານສອງ ລ້ານສອງບໍ່? ແມ່ນບໍ່? ເຮັດເລີຍ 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 ລ້ານສອງ ລ້ານສອງ ຍັງບໍ່ມີແຫຼະ. ບັ້ງໄຟມາເດີທຸກຄົນ ກຳລັງຊິຫາບັ້ງໄຟລົງຕອນນີ້ນະ. ໂອ້ ລະຍິບລະຍັບເນາະ. ມາຖ້າເບິ່ງບັ້ງໄຟຄືກັນຫຼາຍໆຄົນນະ. ສະຫຼຸສະຫຼອນ. ເຮົາໄປລັດເລີຍປະ ເຮົາໄປລັດເລີຍ. ອັນນີ້ຈາກທີມງານຄຸນນະພາບ ນຳໂດຍເສຍບອຍ ເສຍສິດ ພີ່ນ້ອງເນາະ. ໂອ້ ບ່າວບິລລີ ບ່າວບິລລີມາບຸນບໍ່? ມາຫຼິ້ນບຸນບໍ່? ໄປດີ ໄປດີ. ພວກເຮົາມາຖ້າຢູ່ອັນນ່າ ເຮືອນບ່າວບິລລີ ຕອນນີ້ລົດກຳລັງມາ. ນີ້ ມາສາລະວັນທັງທີ ມາຕອນນີ້ລຳນີ້ເນາະ. ດຽວໄປນຳ ດຽວໄປນຳ. ເກືອບເປັນລົມທຸກຄົນເອີຍ ກະຮ້ອນມັນເອົາ. ຕອນນີ້ມາຖ້າຊື້ໄອຕິມເດີທຸກຄົນເດີ ຊື້ກະແລັມກິນກ່ອນ ອາກາດມັນຮ້ອນແຮງອີ່ຫຼີອະຫຼໍນີ້. ຄົນຄ່ອນຂ້າງຈະເຂົ້າມາຊື້ຫຼາຍແດ່ໜ້ອຍໜຶ່ງນະ. ອາກາດມັນຮ້ອນ ມັນແດດປະມານ 30 ປາຍອົງສາ ໜ້າຈະປະມານນີ້ລະ. 10,000 ບໍ່? ໂອເຄ. ອາຈານບໍ່? ຈອກເທົ່າໃດກໍພໍ່ຄ້າ? ເອົາແດ່ເດີຈອກໜຶ່ງ. ສະບາຍດີສາວ ສະບາຍດີ. ງາມເລີຍສາວ ບ້ານອາຈານນີ້ງາມເລີຍ. ກິນໄອຕິມກ່ອນ. ໂອ້ ກິນເບຍນຳກັນຈັກໜ້ອຍນີ້ຜູ້ສາວ ໄດ້ບໍ່? ມີຕູ້ຢູ່ໃດ? ໂດຍ ໂດຍ. ຕອນນີ້ເພິ່ນກຳລັງເອົາບັ້ງໄຟ ເອົາບັ້ງໄຟໄປເດີ ກຳລັງເອົາບັ້ງໄຟຂຶ້ນຫ້າງ. ອັນນີ້ເປັນແນວສິລະປະ ອັນນີ້ເອີ້ນວ່າກອງຫາງ ອັນນີ້ເອີ້ນວ່າສະໄນ ເນາະພໍ່ເນາະ ສະໄນເນາະ. ໂດຍ ສະໄນ. ເອົາລອງເປົ່າເບິ່ງ ໂດຍ ລອງເປົ່າເບິ່ງ. ເປົ່າເບິ່ງບໍ່? ເປົ່າເບິ່ງ. ໂອ້ ຄັກ ຕໍ່ໄປເນາະ ລາຍການທີສອງນີ້ກໍແມ່ນບັ້ງໄຟວັດບ້ານນາໂພເນາະ ທາງພະອາຈານ. ໄດ້ບໍ່? ອັນນີ້ນະ ມັນເປັນເຂົາຄວາຍເດ້ເນາະ ເຂົາຄວາຍດອນບໍ່? ເຂົາຄວາຍດອນ ເຂົາຄວາຍດອນນະ ແຕ່ນີ້ ໄມ້ເດ້ ໂຕເພິ່ນເຮັດ ໄມ້ເປັນລີ້ນເດ້. ອັນນີ້ ແຕ່ດົນແລ້ວ ແຕ່ດົນແລ້ວ. ຂອງບູຮານເຮົາແຫຼະນີ້ ຂອງລຸ້ນປູ່ລຸ້ນປູ່. ຕາມມາເລີຍເດີພີ່ນ້ອງເດີ ອຳນວຍສັນຍາກັບນາໂພເດີ ເອົາຂຶ້ນມາ. ຄັກ ສະໄໝເຮົາ ໝົດແລ້ວ. ແມ່ນໆ ລຸ້ນປູ່ລຸ້ນປູ່ ປູ່ຍ່າຕານາຍເຮົາກໍແບບນີ້ແຫຼະ ສືບທອດກັນມາ. ພໍເພິ່ນຈະຫຼິ້ນຕໍ່. ອັນນີ້ເປັນບັ້ງໄຟ ກະຊິໄດ້ ໄດ້ມາແຍ່ ຊິໄດ້ມາລ້າງກ່ອນເດ້ ກ່ອນຈະຊິໄດ້ເອົາໄປຈູດນະ. ມັນເປັນແບບນີ້ນະ. ອັນນີ້ກໍພວກທີມງານເພິ່ນກຳລັງຈັດການເດ້ ຈັດການຊໍລ້າງຮຽບຮ້ອຍແລ້ວກໍຈຶ່ງໄດ້ ຊິໄດ້ຈູດເດ້. ອັນນີ້ຕຽມຊິອອກແລ້ວເດ້ນີ້. ວ່າເບິ່ງເພິ່ນແຍ່ເດີ. ພາກັນແຍ່ແລ້ວກໍອັນນັ້ນນະ ຕ້ອງໄດ້ທຳຄວາມສະອາດ. ມັນຊິມີຊື່ຢູ່ເດ້ ມັນຊິມີຊື່ຢູ່ໃນບັ້ງໄຟ. ວ່າ ອັນນີ້ກໍກຳລັງຈັດການນະທຸກຄົນນະ. ຂໍອະນຸຍາດບອກທ່ານເດີ ທາງຄະນະກຳມະການເດີ ເອົາຊຸດທີສາມເນາະ ບ້ານພີນກັບເມືອງທະເບຍ ມາແລ້ວບໍ່?